ນະ ກິນເຂົ້າ ກິນເຂົ້າກັບຫຍັງ? ກິນເຂົ້າແລ້ວລະບໍ່? ກິນເຂົ້າ ບໍ່ໄດ້ກິນເຂົ້າ ເຂົ້າກິນນີ້ ໄປຄ້ຳກັນນະ ອູ້. ໂອ້. ເອີ ອູ້ ດັງດິກຈາ ຈາມາເນາະ ກູຈາ. ກິນແລ້ວມັນຄ້າງຢູ່ໃນຄໍ ເບິ່ງນີ້ ໝົດແລ້ວ. ໂອ້ ແຂ້ວໝົດແລ້ວພີ່ນ້ອງເອີຍ. ແຂ້ວໝົດເລີຍເນາະ. ເອີ. ບໍ່ມີເສື້ອບໍ່ຍະ? ເສື້ອນີ້. ສະບາຍດີ ແລ້ວກະສະຫວັດດີ FC ບ່າວອຸ້ງເບິດສູ່ຄູ່ສູ່ຄົນພີ່ນ້ອງ. ມື້ນີ້ກະຊິໄດ້ໄປສະພານບຸນໃຫ້ຜູ້ໃຫຍ່ໃຈດີທີ່ຝາກເຄື່ອງໃຫ້ພີ່ນ້ອງເອີຍ. ເພາະວ່າເຮົາ ທີມງານເຮົາກະ ບ່າວບຸນຕາກັບບ່າວວົງກະບໍ່ໄດ້ມີພີ່ນ້ອງ ບໍ່ໄດ້ມີ ແຕ່ວ່າມີຜູ້ໃຫຍ່ໃຈດີມາຝາກໃຫ້ໄປສະພານບຸນໃຫ້ຄົນທີ່ວ່າທຸກຍາກພີ່ນ້ອງ ຄົນທີ່ວ່າບໍ່ມີເສື້ອຜ້າ ບໍ່ມີເຂົ້າກິນອີ່ຫຍັງຕ່າງໆນີ້ແຫຼະພີ່ນ້ອງເອີຍ. ແຕ່ວ່າມີຜູ້ໃຫຍ່ໃຈດີຝາກໃຫ້ເອົາບຸນນຳກັນພີ່ນ້ອງເອີຍ. ບ່າວວົງກະຊິໄປນຳບ່າວບຸນຕາແຫຼະພີ່ນ້ອງເອີຍ ເພາະວ່າເພິ່ນຮູ້ວ່າຈັກບ້ານໃດ ບ້ານໃດພີ່ນ້ອງເອີຍ. ແຕ່ວ່າບ່າວວົງກະຊິໄດ້ໄປນຳເພິ່ນ ເອົາບຸນນຳກັນພີ່ນ້ອງເອີຍ. ໄປຈັ່ງໃດກະໄປຮັບຊົມນຳກັນ. ຊິໄປຫາບ່າວບຸນຕາກ່ອນພີ່ນ້ອງ ວ່າຊິໄປທາງໃດ. ສະບາຍດີ ສາວອອນ ສາວຈ້ອຍ. ສະບາຍດີ. ມື້ນີ້ຊິໄປນຳບໍ່? ຊິໄປນຳ. ອໍ ໂດຍ ໂດຍ ໂດຍ. ຈັ່ງໃດກະໄປນຳກັນເນາະ. ໂດຍ. ໄປຫາບຸນນຳກັນ ໄປຊ່ວຍເຫຼືອຄົນທີ່ວ່າທຸກຍາກ. ເຮົາກະທຸກຍາກຄືກັນ ບໍ່ແມ່ນວ່າມີ ແຕ່ວ່າມີຜູ້ໃຫຍ່ໃຈດີໃຫ້ເຮົາໄປຊ່ວຍ ເຮົາກໍເລີຍໄປຊ່ວຍເພິ່ນພີ່ນ້ອງເອີຍ. ມື້ນີ້ຄືແຕ່ງໂຕງາມແທ້ເນາະ. ສະບາຍດີບ່າວບຸນຕາ. ສະຫວັດດີຄັບຜົມ. ສະບາຍດີ. ມື້ນີ້ເຮົາ ຊິໄປໃສ? ໄປສະພານບຸນໃຫ້ຜູ້ໃຫຍ່ໃຈດີ. ໂດຍ ໂດຍ. ເຮົາໄປມື້ນີ້ລຸຍສີ່ຄົນ. ສີ່ຄົນເນາະ. ມື້ນີ້ມີເຄື່ອງຜູ້ໃຫຍ່ໃຈດີມາຝາກ. ແມ່ນ ເພິ່ນກະມີເຄື່ອງມາຝາກ ມີເສື້ອແດ່. ເພິ່ນເຫັນໃນຄລິບເຈ້ເຊງດາຖ່າຍຄົນຜູ້ໜຶ່ງທຸກຍາກຈົນທີ່ສຸດໃນໝູ່ບ້ານ ໂດຍ ໂດຍ ໂດຍ. ໝູ່ບ້ານລະແບງນ້ຳ ກໍເລີຍເພິ່ນຝາກເຄື່ອງມາໃຫ້. ໂດຍ ໄດ້ເຮົາກະໄປສະປູນໃຫ້ເພິ່ນ. ແມ່ນໆໆ ໄປ ສະພານບຸນໃຫ້ເພິ່ນຊະ. ແມ່ນໆ ໂດຍ ໂດຍ. ຈັ່ງໃດກະເດີນທາງນຳກັນເນາະ. ໂດຍ ໂດຍ ໂດຍ. ປະມານຈັກກິໂລ? ປະມານ 28 ກິໂລ. 28 ກິໂລພີ່ນ້ອງເອີຍ. ໄປຈັ່ງໃດກະໄປນຳກັນ. ບັນຍາກາດກະແດດຢູ່ພີ່ນ້ອງເອີຍ. ຈັ່ງໃດສາວຈ້ອຍ ສາວອອຍ ລຸຍບໍ່? ລຸຍ. ລຸຍນຳກັນເນາະ. ສູ້ຊີວິດ. ລຸຍກັນເລີຍພີ່ນ້ອງເອີຍ. ຕອນນີ້ກໍກຳລັງຊິເດີນທາງພີ່ນ້ອງເອີຍ ເພາະວ່າເຮົາເດີນທາງໄກ 20 ປາຍກິໂລ ບໍ່ຮູ້ວ່າຢູ່ຈຸດໃດພີ່ນ້ອງເອີຍ. ເພາະວ່າບ່າວວົງກໍບໍ່ເຄີຍໄດ້ໄປຈັກເທື່ອ ມີແຕ່ບ່າວບຸນຕາຊິພາສາວອ້ອຍ ສາວຈ້ອຍ ແລ້ວກໍບ່າວວົງໄປພີ່ນ້ອງເອີຍ. ຈັ່ງໃດກໍໄປຮັບຊົມນຳກັນວ່າຊິເປັນຈັ່ງໃດ ເຮືອນເພິ່ນ ສະພາບເຮືອນເປັນຈັ່ງໃດພີ່ນ້ອງເອີຍ ໄປຮັບຊົມນຳກັນ. ອັນນີ້ຄືປ້າຍລະແບງໂຄກ ບ້ານລະແບງໂຄກພີ່ນ້ອງ. ໂອ້ ເສັ້ນທາງກະຍາກຢູ່ພີ່ນ້ອງເອີຍ ແຕ່ວ່າເສັ້ນທາງເຂົາເຈົ້າແກ່ມັນຕົ້ນ ມັນກະຊິຍາກອີກຈັກໜ່ອຍພີ່ນ້ອງເອີຍ. ກະກຳລັງເດີນທາງພີ່ນ້ອງເອີຍ ວ່າຊິຮອດຈັກໂມງຮອດພຸ້ນ ກະມາຊົມນຳກັນ ວ່າຕອນນີ້ກຳລັງເດີນຂຶ້ນພູ. ບ້ານລະແບງນ້ຳແຫຼະພີ່ນ້ອງເອີຍ ກະຄືຊິແມ່ນບ້ານລະແບງນ້ຳແຫຼະທາງໜ້າກະ ນີ້ກະປ້າຍບ້ານລະແບງນ້ຳ. ຈັ່ງໃດກະໄປຕິດຕາມຮັບຊົມນຳກັນວ່າຊິເປັນຈັ່ງໃດພີ່ນ້ອງ. ເຮືອນເພິ່ນຢູ່ໃສກະເຮົາກະບໍ່ຮູ້ວ່າເຮືອນຢູ່ໃສ ແຕ່ວ່າມີຜູ້ໃຫຍ່ໃຈດີມາບອກວ່າໄປສະພານບຸນໃຫ້ແດ່ ເຮົາກະເລີຍກະໄປຊ່ວຍພີ່ນ້ອງ. ໄປຈັ່ງໃດກະໄປຮັບຊົມນຳກັນ. ມາຮອດແລ້ວພີ່ນ້ອງເອີຍ. ແມ່ນຫຼືບໍ່ແມ່ນເຮືອນເພິ່ນນີ້ກະບໍ່ຮູ້ເດ້ພີ່ນ້ອງເອີຍ. ດຽວເຮົາກະຊິໄດ້ເຂົ້າເບິ່ງ. ເຮືອນອາຍະທີ່ຜູ້ໃຫຍ່ໃຈດີ ນີ້ນະ ອັນນີ້ແມ່ນລູກໃພ້ ຂູດຢາງໂບງຢູ່ພີ່ນ້ອງ. ໂອ້ ໂດຍ ໂດຍ ເພາະວ່າອາຍະກໍຄືແມ່ຊຸມເອື້ອຍເນາະ. ໂອ້ ໂດຍ ຈະໄດ້ເຮົາເຂົ້າໄປພຸ້ນກັນເດີເອື້ອຍເດີ. ຂອບໃຈຫຼາຍໆ. ບ້ານສວນ. ແມ່ນໆ ໂອ້ຍ ພີ່ນ້ອງ ອາຍະຢູ່ໃສອະ? ອາຍະຢູ່ເຮືອນພຸ້ນລະ. ຢູ່ເຮືອນເນາະ. ກຳລັງຂຶ້ນເຮືອນ ໄປ ເອົາເຄື່ອງໄປເລີຍ ສາວອ້ອຍສາວຈ້ອຍ. ເປັນສີ່ເດີ ເອົາຂຶ້ນບໍ່ ເປັນສີ່ບໍ່? ຂຶ້ນໂລດ ເປັນສີ່ ຊິເງິນໃຫ້ອາຍະກິນນຳແດ່ ເປັນສີ່ ເອົາຂຶ້ນໂລດ ເປັນສີ່. ໄປ ບາດນີ້ ໄປແລ້ວ ບາດນີ້ພີ່ນ້ອງເອີຍ ມາຮອດເຮືອນອາຍະເພິ່ນແລ້ວ. ນີ້ແຫຼະພີ່ນ້ອງເອີຍ ບັນຍາກາດ ຫຼືວ່າສະພາບເຮືອນຂອງອາຍະເພິ່ນ ກະປະມານສ່ຳນີ້ແຫຼະພີ່ນ້ອງເອີຍ. ບ່ອນແຕ່ງຢູ່ຄົວກິນ ເຕົາໄຟ. ເອົາລະໝົດ ເອົາດອລະ ໝົດແຕ່ປະນອງນັ້ນເລີຍ ໝົດແຕ່ປະນອງນັ້ນເລີຍ. ໂດຍ. ເປັນຈັ່ງໃດນ້ອງອ້ອຍນ້ອງຈ້ອຍ? ດີໃຈທີ່ໄດ້ພໍ້. ດີໃຈທີ່ໄດ້ພໍ້ອາຍະເນາະ. ໂດຍ. ອາຍະຄືແມ່ເຖົ້າບ້ານເຮົາເອີ້ນເນາະ. ຢ້ານບໍ່ພໍ້ກໍອຶກ. ທັງແດດມື້ນີ້ ລຸຍ 100% ເລີຍບໍ່ມື້ນີ້? 100% 100% ເລີຍ. ເພິ່ນກະ ຢູ່ຈັກຄົນຢູ່ນີ້ນະ? ໃຫ້ຜູ້ໃຫຍ່ໃຈດີເນາະ ເຮົາກໍຈະທຳບຸນ ຫົກຄົນເນາະ. ມື້ນີ້ເຮົາກະ ນີ້ແມ່ນ ອັນນີ້ແມ່ນລູກອ້າຍບໍ່? ອາຍະ ໂດຍໆໆ ອາຍະຮູ້ບໍ່ວ່າມື້ນີ້ສາວອ້ອຍສາວຈ້ອຍ ເພິ່ນວ່າ ໂອ້ ຈັກຊິມາອີ່ຫຍັງອັນນີ້ ພີ່ນ້ອງ ເພິ່ນຈົນຕົກໃຈເດ້. ເອົາມາຫຼາຍມື້ນີ້ສີ່ຄົນ ເພິ່ນວ່າ ແມ່ນ ມາຫຼາຍ. ເອົາໄປຊວນແດ່ ຕະໝາຍເລີຍ ເຍອະ ໄປເລີຍ. ລະໄວ ລະໄວ. ບໍ່ມີອາຫານກິນ ບໍ່ມີອາຫານກິນ. ໂອ້ ບ່າວບຸນຕາເຫັນຢູ່ທາງພຸ້ນ ຄືອາຍະຂູດຢາງໂບງບໍ່? ໂອ້ ໂລເທົ່າໃດອັນນັ້ນ ອາຍະ ຂູດນະ ຂູດໃຫ້ລ້າໆບໍ່? ບໍ່ຂູດລ້າໆເນາະ ໃຫ້ເງິນ ໃຫ້ເງິນເນາະ. 500 ໂລໜຶ່ງ 500 ເຂົາເຈົ້າໄລ່ ເຂົາເຈົ້າໄລ່ໃຫ້. ໂອ້ ໂດຍໆ ມື້ໜຶ່ງອາຍະໄດ້ຈັກກີບມື້ໜຶ່ງ? ກໍ 5000 5000 ມື້ໜຶ່ງ. ໂອ້ ຢ່າງເກັ່ງ 10,000 ຢ່າງເກັ່ງກໍ 10,000 ເນາະ. ໂດຍໆໆ 10,000 ກີບ. ໂອ້ ອາຍະອາຍຸຈັກປີແລ້ວອາຍະ? ບໍ່ຮູ້ ບໍ່ຮູ້ ອາຍຸເລີຍບໍ່? ບໍ່ຮູ້ ບໍ່ຮູ້. ແຕ່ສະໄໝສົງຄາມບໍ່ອາຍະເຈົ້າບໍ່? ໂອ້ ສະໄໝມາສົງຄາມເຮົາໃຫຍ່ແລ້ວ ເກີດທັນ ເກີດທັນເນາະ. ເປັນສາວເລີຍບໍ່? ໂດຍໆ ເປັນ ບໍ່ຮູ້ເປັນສາວ. ໂອ້ ອາຍະກໍເຫັນບໍ່ ຍ້ອນຍິງຕະກີ້? ເປາະລູກໄຕຄືບໍ່ຢູ່. ໂອ້ ລູກປິກຸຍເອມາມາ. ໂອ້ ໂດຍ ຍັງແຕ່ຢູ່ໄປ ແຕ່ສະໄໝສົງຄາມນັ້ນ. ອັນນະປອງບອມຫຶມເຕີຍ. ໂດຍໆ ແມ່ນເອົາບອມລົງເນາະ. ປົບຕະພັດຕະພືເລີຍເນາະ. ໂດຍໆ ຫາດາວມຶນເບີຍ. ແມ່ນໆ ລູກນິກຫາດາວ. ກາງຄືນແມ່ນບໍ່ໄດ້ນອນ ອາຍະເພິ່ນວ່າ. ແມ່ນແລ້ວ ຂໍໂທດຫຼາຍໆເດີຄັບ ທີ່ຟັງບໍ່ເຂົ້າໃຈ ເພາະວ່າບ່າວບຸນຕາຊິແປໃຫ້. ເພິ່ນວ່າເພິ່ນເປັນຜູ້ສາວແຕ່ສະໄໝສົງຄາມໂລກ ພີ່ນ້ອງ. ເພິ່ນທັງກຸຍນ້ອງແນ່ ທັງອອງນ້ອງແນ່ ພີ່ນ້ອງເອີຍ ແລ່ນປົບເຂົ້າປ່າ ແລ່ນປົບເຂົ້າຖ້ຳ ພີ່ນ້ອງເອີຍ. ສະໄໝແຕ່ສົງຄາມເພິ່ນເຫັນຍົນຍິງຫຼາຍ ພີ່ນ້ອງ. ອັນນີ້ກໍເຖົ້າແລ້ວເນາະ ອາຍະເນາະ. ອາຍຸ ເຖົ້າ ອາຍະຈັກປີແລ້ວອາຍະ? ຮອດບໍ່ 60 70? ເບີດເດັກ 70 ເບີດເນາະ ເນາະ. 70 ຮອດແລ້ວ ບໍ່ອາຍະ? ແຕ່ເຊົ້ານະກິນເຂົ້າກັບຫຍັງ? ກິນເຂົ້າເລີຍລະບໍ່? ກິນເຂົ້າ ບໍ່ໄດ້ກິນເຂົ້າ ເຂົ້າກິນນີ້ໄປຄ້ຳກັນນະ ອູ້. ໂອ້ ອູ້. ອູ້ ດັງດິກຈາຈາມາເນາະ ກູຈາດູ ກິນແລ້ວມັນຄ້າງຢູ່ໃນຄໍ ເບິ່ງນີ້ ໝົດແລ້ວ. ໂອ້ ແຂ້ວໝົດແລ້ວພີ່ນ້ອງ. ແຂ້ວໝົດເລີຍເນາະ. ໂອ້ ແຂ້ວ ກິນເຂົ້າປຽກເອົາເນາະ. ເຂົ້າປຽກ ເຮົາສະໜັບສະໜູນຫຼາຍເອີຍ. ສາວອ້ອຍ ສາວອ້ອຍຢູ່ໃສ? ສາວອ້ອຍ ສາວອ້ອຍຍິນເປັບຊີໃຫ້ອາຍະເພິ່ນວ່າ. ລີເຈ້ ນານາ ອັນນາ ອັນນາ ເລື່ອງເນາະ. ນີ້ບໍ່ພີ່ນ້ອງ ເພິ່ນມາທຳບຸນໃຫ້ຜູ້ໃຫຍ່ໃຈດີ ເຈ້ແສງດາກັບສາວປູນາ ແຂວງຈຳປາສັກ ເພິ່ນຜູ້ຂາຍເຄື່ອງສຳອາງໃນປະເທດລາວເຮົາພີ່ນ້ອງ. ແມ່ນໆໆ ເພາະວ່າເຈ້ແສງດາກໍຄາວຽກຫຼາຍ ກໍເລີຍມອບທາງທີມງານເຮົາສີ່ຄົນມາສະພານບຸນແທນພີ່ນ້ອງເອີຍ. ມື້ນີ້ເຮົາກໍດີໃຈຫຼາຍເນາະ. ໂດຍໆໆ ດີໃຈຫຼາຍ ພີ່ນ້ອງ ເຫັນອາຍະກໍເຖົ້າແລ້ວ ແມ່ເຖົ້າກໍເຖົ້າແລ້ວ. ຄັ້ງແລກທີ່ໄດ້ມາຫາ ໂອ້ຍ ຜູ້ເຮືອນອາຍະ ອາຍະເອີຍ ພຸ້ນ ໄປກາຍພຸ້ນ ກັບມາອີກ ເພິ່ນວ່າ ພຸ້ນ ເຈົ້າກັບໄປພຸ້ນອີກ ໄປກາຍແລ້ວເພິ່ນວ່າ ໄປກາຍແລ້ວ ເປັນຈັ່ງໃດອາຍະ ແຊບບໍ່ ກິນນຳ? ແຊບ ແຊບ ໂອ້ ເພິ່ນວ່າແຊບ ກິນເປັບຊີ ອາກາດຮ້ອນ ຮ້ອນຫຼາຍມື້ນີ້ ກະມີເປັບຊີຕຸກໜຶ່ງ ພີ່ນ້ອງເອີຍ ມາຢ້ຽມຢາມອາຍະ ຕົວໃດງາມ ແມ່ນ ມີແຕ່ສຽງງາມໆລະ ຜູ້ໃຫຍ່ໃຈດີຝາກມາ ໄກພຸ້ນໃດອາຍະເອີຍ ໄດ້ແຂວງຈຳປາສັກພຸ້ນໃດ ນີ້ ເພິ່ນຝາກມາໃຫ້ ຢູ່ແຕ່ດັງເກະ ແລ້ວຢູ່ໄປຢາໃຫ້ກະຕຸແລ້ວ ເຮັດອັນໃດກໍເຮັດໂລດ ໃຫ້ມັນຂາດ ເນາະ ຕຶທຳມະດາ ເຊິ່ງໄປຢາໃຫ້ເບິ່ງລັອກ ແຕ່ລະອັນລະກິເຕະນີ້ ໂອ້ຍ ມັນຍາກນະຄະ ມີຫຍັງແດ່ ມີຫຍັງແດ່ ອັນນີ້ມັນເສື້ອອາຍະບໍ່ອາຍະ ອັນນີ້ບໍ່ອາຍະ ບໍ່ມີເສື້ອບໍ່ອາຍະ ເສື້ອນີ້ ອັນນີ້ນະສິ້ນ ອັນນີ້ສິ້ນ ມີຈັກເພິ່ນ ນັບ ໃຫ້ ນັບເບິ່ງ ໃຫ້ອາຍະລອງເລືອກເບິ່ງ ງາມຢູ່ ເອີ ປາ ສິ້ນງາມເດ້ອາຍະເອີຍ ໄດ້ສິ້ນງາມແລ້ວບັດນີ້ ໃຫ້ລາວເລືອກ ສອງ ບັດນີ້ເອົາ ສາມ ສາມ ສີ່ ຫ້າ ສິ້ນຫ້າຜືນເນາະ ຫ້າຜືນ ຕົວນີ້ແມ່ນຫຍັງນີ້ ສົ້ງ ສົ້ງໄຂ່ ມີຫຍັງແດ່ ນີ້ນະ ເສື້ອ ເສື້ອ ໂອ້ ເສື້ອງາມໃດ ຍາມໜາວໆ ຈັກຜືນແຫຼະ? ສອງຜືນ ສິ້ນ ເສື້ອສອງ ສິ້ນຈັກຜືນ? ຫ້າ ຫ້າຜືນ ແປດ ແປດແລ້ວ ເກົ້າ 10 ອັນນີ້ໝວກແມ່ນບໍ່? ບໍ່ແມ່ນ ເສື້ອປີໃໝ່ ຢູ່ນຸ່ງເວລາແດດເນາະ 11 11 ຕົວນີ້ເນາະ ໂດຍ 11 12 12 13 ຍາມແດດໆ ໂອ້ຍ ບໍ່ແມ່ນເດ້ ອັນນີ້ນະເສື້ອແຂນຍາວ ແຂນຍາວກໍພໍດີນຸ່ງແລະເຢັນ ເປັນແຫຼະ 14 14 14 15 16 ໂຕ 16 16 ຜືນ 16 ຜືນເນາະ ເອົາ ອາຍະເລືອກເອົາ ອາຍະ ເລືອກເອົາ ກໍໄດ້ງາມ ງາມເບິດ ເພິ່ນວ່າງາມເບິດ ເພິ່ນວ່າງາມເບິດ ບັດນີ້ອາຍະກໍໄດ້ນຸ່ງສິ້ນແລ້ວ ອາຍະເອີຍ ບັດນີ້ອາຍະເອີຍ ນ້ອງກໍໂອຫັງເນາະ ງາມສອງ ງາມ ໂອ້ເອີຍ ອໍ ບໍ່ອາຍະ ງາມຫຼາຍບໍ່ອາຍະ ງາມຫຼາຍ ເພິ່ນວ່າ ອັນນີ້ຊົງ ຊົງອາຍະ ອັນນີ້ເສື້ອ ອັນນີ້ເສື້ອ ເວລາ ເປັນຊຸດເນາະ ເປັນຊຸດເລີຍ ເອົາໄວ້ກູໄປຊວນຕະມາອີກ ໄປເລີຍ ໄປເລີຍອະ ບໍ່ອາຍະ ບໍ່ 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 ໄປເລີຍ ໄປຊວນໃນຍາຕະມາອີກ ໄປເລີຍ ແປະອາຍະ ແປະ ກໍມາໃຫ້ພວກ ໄປ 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 ໃຫ້ພວກ ແປະ ເພິ່ນກະຊິໄປເອົາຫວາຍໃຫ້ສູ່ ເອົາປີ້ງ ປີ້ງ ໃຫ້ສູ່ທີມງານກິນພີ່ນ້ອງ ແຕ່ກະຢ່າລະ ເພາະວ່າເຮົາກະກິນເຂົ້າມາຮຽບຮ້ອຍ ມາແຕ່ເຮືອນແລ້ວເນາະ ສາວຈ້ອຍ ສາວອ້ອຍ ໂດຍ ກິນເຂົ້າຮຽບຮ້ອຍແລ້ວກະໄປຫາອາຍະເພິ່ນ ໝົດງາມແລ້ວ ອາຍະແຕ່ກີ້ກໍຄືແບບນີ້ຄືກັນບໍ່ ອາຍະງາມບໍ່? ງາມ ງາມແບບນີ້ເນາະ ງາມກວ່ານີ້ເນາະ ອາຍະເນາະ ແມ່ນບໍ່? ອັນນີ້ກໍເຖົ້າແລ້ວອາຍະເນາະ ເພາະວ່າມື້ນີ້ເຮົາສີ່ຄົນຊິກັບເດີອາຍະເດີ ມື້ນີ້ກໍໄປມອບເຄື່ອງໃຫ້ອາຍະ ມີສາວປູນາ ມັນປອດດູແລ້ວມັນຈະ ໂອນາຍາບຸນເຍີນ ໂດຍ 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 ອຸນຄືກຸດນະລູກອຸນຍາຊົ່ວເຕັນປະລະເບີດ ໂດຍ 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 ລົດແຊແລະຕະກາງ ໂດຍ ໂດຍ ຕະກາງ ໂດຍ ໂດຍ ກາຍເຈົ້າເວີຍ ໂດຍ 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 ອາຍະເພິ່ນກໍວ່າໃຫ້ຢູ່ດີມີແຮງພີ່ນ້ອງເອີຍ ເພາະວ່າເຮົາເດີນທາງມາໄກແດ່ ລາວກໍໃຫ້ເດີນທາງຮອດປອດໄພເລີຍພີ່ນ້ອງ ຮອດເຮືອນ ຮອດຊານ ໂດຍ ໄດ້ເງິນໄດ້ຄຳເນາະ ອາຍະເນາະ ອາຍະຄືກັນເດີ ຢູ່ດີມີແຮງໝັ້ນຍືນເນາະ ຢູ່ກັບລູກຫຼານດົນໆເນາະ ໂດຍ ເອົາລອງນຸ່ງເບິ່ງ ງາມເລີຍ ອັນນີ້ສິ້ນມັນຂາດແລ້ວ ອາຍະເອີຍ ຕົວນີ້ກໍງາມເນາະ ປ່ຽນສິ້ນໃໝ່ ປ່ຽນສິ້ນເລີຍ ປ່ຽນສິ້ນເລີຍ ສິ້ນອາຍະຈົນຂາດພີ່ນ້ອງ ຈັກຊິພໍຫຼືບໍ່ ເພິ່ນປ່ຽນເລີຍ ພໍດີບໍ່ ເພິ່ນໃສ່ແອວ ເພິ່ນເອົາເຊືອກເອົາມັດໃສ່ແອວບໍ່ ມີແຕ່ງາມໆເນາະ ມີແຕ່ສິ້ນງາມໆ ຫ້າຜືນ ຫ້າຜືນເນາະ ໂດຍ ເປັນຈັ່ງໃດສາວຈ້ອຍ ດີໃຈຫຼາຍບໍ່? ດີໃຈ ດີໃຈເນາະ ມາສະພານບຸນຜູ້ໃຫຍ່ໃຈດີແທ້ ນຸ່ງມາແລ້ວພີ່ນ້ອງ ນຸ່ງມາແລ້ວ ເອົາເລືອກເສື້ອອີກແດ່ ເສື້ອໂຕຢູ່ແບບ ເສື້ອໂຕໃດ ໂຕໃດກໍໄດ້ ເສື້ອໂຕໃດ ໂຕເສື້ອບາງໆຫັ້ນ ໂຕນີ້ບໍ່? ບໍ່ແມ່ນ ໂຕນີ້ມັນຮ້ອນ ໂຕໃດເສື້ອບາງໆ ໂຕນີ້ ເສື້ອບາງໆ ນຸ່ງເລີຍ ຢາກເອີຍ ເຢັນ ອັນນີ້ໃສ່ ບໍ່ ໃສ່ກາງຄືນ ອັນນີ້ ນຸ່ງເລີຍ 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 ຜູ້ນີ້ເຢັນເລີຍ ຕົວນີ້ຄັກເລີຍ. ຍາບຸນທາດນີ້ ໂດຍ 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 ຍາບຸນຂຸດນະກາຍເຈົ້າເອີຍ ໂດຍ ງາມເລີຍ ບາດນີ້ເຫັນບໍ່? ນີ້ ອາຍະໄດ້ນຸ່ງເສື້ອໃໝ່ ສິ້ນໃໝ່ແລ້ວ. ແມ່ນໆໆ ງາມ ງາມເນາະ ງາມ ງາມ ງາມແລ້ວບາດນີ້. ດີໃຈບໍ່ອາຍະ? ດີໃຈເນາະ ດີໃຈ ໂດຍ ໂດຍ ໂດຍ. ນ້ຳໄທຕຳໄອຫຸບ ໂດຍ ຊິໄດ້ກັບ ໂດຍ ຊິໄດ້ກັບກ່ອນເດີອາຍະເດີ. ໂດຍ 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 ໂດຍ. ອຸຍະບຸດຍະເຍີນ ໂດຍ ຊຸກຍະເບີດນາຣາ. ໂດຍ ເມືອປະກັນເດີອາຍະເດີ. ເມືອກັນເດີ. ໂດຍ ໂດຍ ເມືອກ່ອນ ເມືອກ່ອນ. ໂດຍ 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 ຂອບໃຈ. ເອົາ ຈັ່ງໃດຄລິບນີ້ກະວົງກະຊິໄດ້ປິດແລ້ວພີ່ນ້ອງເອີຍ ເພາະວ່າເຮົາກະໄດ້ມອບເສື້ອ ຫຼືວ່າສິ້ນໃຫ້ແມ່ເຖົ້າເນາະ ໃຫ້ແມ່ເຖົ້າກະ ເຮົາກະບໍ່ມີຫຍັງພີ່ນ້ອງ ບໍ່ມີຫຍັງຊິໄປປະກອບສ່ວນເຈ້ແສງດາເພິ່ນເນາະ ເຮົາກະມີສ່ຳນັ້ນພີ່ນ້ອງເອີຍ ເຮົາກະໄປຊ່ວຍສ່ຳນັ້ນ ເຮົາມີພະລະກຳລັງ ພະລະກຳລັງໄປຊ່ວຍ ເຮົາກະໄປຊ່ວຍສ່ຳນັ້ນພີ່ນ້ອງເອີຍ. ຈັ່ງໃດຄລິບນີ້ເຮົາກະຊິໄດ້ລາກ່ອນເນາະ ບ່າວບຸນຕາເນາະ. ໂດຍ ລາກ່ອນ ລາກ່ອນ ລຸຍ ລຸຍ ມື້ນີ້ສູ້ຊີວິດ ແດດແດ່ ມື້ນີ້ແດດແຮງພີ່ນ້ອງເອີຍ. ຈັ່ງໃດຄລິບນີ້ກະບາຍບາຍ.